ບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ຮັກແພງ ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 8 ໂມງ ແລະ 6 ໂມງເປັນຕົ້ນໄປ. ລາຍການນີ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງ Murfreesboro ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານໃຫ້ເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປຂໍເຊີນທ່ານຕິດຕາມຂ່າວ ຂ່າວຈາກພະແນກແຜນຜັງ ແລະ ວາງແຜນ ຄືຄະນະກຳມະການວາງແຜນ ມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງຄຳຮ້ອງຕ່າງໆ ທີ່ທາງເຈົ້າໜ້າທີ່ ຫຼືວ່າປວງຊົນໄດ້ຍື່ນເຂົ້າມາ, ໂດຍສະເພາະແມ່ນທາງເມືອງ Eagleville ໄດ້ມີອົງການໜຶ່ງໄດ້ຍື່ນເຂົ້າເພື່ອຂໍຂະຫຍັບຂະຫຍາຍສະຖານທີ່ແຫ່ງໜຶ່ງເພື່ອເປັນການຮັບໃຊ້. ທາງເຈົ້າໜ້າທີ່ບໍ່ເຫັນພ້ອມ ແລະ ຕອບຄຳຂ້ອງໃຈຂອງປວງຊົນ ແລະ ຊາວບ້ານທີ່ມາ ເນື່ອງຈາກວ່າສະຖານທີ່ແຫ່ງກ່ອນໄດ້ເຄີຍໃຊ້ແປດ ແລະ ນີ້ຢາກຂະຫຍາຍໃຫ້ເຖິງ 13 ຄົນ. ເພາະສະນັ້ນທາງຄະນະກຳມະການທີ່ວາງແຜນ ແລະ ບໍ່ເຫັນສົມຄວນ, ເພາະສະນັ້ນຈຶ່ງວ່າຖືກມີການຍົກເລີກໄປໃນໂອກາດນັ້ນ. ຂ່າວຈາກ Nashville ຄາດໃຈວ່າທາງເຈົ້າໜ້າທີ່ໄດ້ມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງຄົນວ່າງງານໃນເຂດລັດ Tennessee. ນັບວ່ານັບແຕ່ປີ 2008 ມາຮອດປັດຈຸບັນ ຮູ້ສຶກວ່າຄົນວ່າງງານຮູ້ສຶກວ່າຕ່ຳ, ນັບວ່າເປັນຂ່າວດີ. ແຕ່ 2008 ຫາ 2015 ນັບວ່າເປັນ 7 ປີ ບໍ່ມີຄົນມີການຊອກວຽກງານ ພໍໄດ້ມີວຽກງານທຳ ແລະ ປັບປຸງ ແລະ ຊົດຊ່ວຍທາງເສດຖະກິດ ແລະ ຄອບຄົວຂອງຕົນໃຫ້ຢູ່ໃນສະພາບດີຕະຫຼອດໄປ. ຂ່າວຈາກ Washington ຂ່າວແຈ້ງວ່າທາງເຈົ້າໜ້າທີ່ມີການພິຈາລະນາ ແລະ ສຶກສາກ່ຽວກັບເບິ່ງລາຄາເຄື່ອງຂອງທີ່ຂາຍມາ ຂາຍ ຮູ້ສຶກວ່າລາຄາຢູ່ໃນລະດັບທີ່ພໍຊື້ໄດ້ ແລະ ຂາຍໄດ້ດີ. ເພາະສະນັ້ນນັບວ່າເປັນຂ່າວດີ ບໍ່ຂຶ້ນສູງເກີນຂອບເຂດ. ທາງເຈົ້າໜ້າທີ່ ແລະ ກໍຍັງມອງເບິ່ງ ແລະ ຕິດຕາມສະເໝີ ເພື່ອໃຫ້ປວງຊົນເຮົາໄດ້ມີໂອກາດໄດ້ມີການໃຊ້ຈ່າຍ ແລະ ເບິ່ງລາຄາບໍ່ໄດ້ແຮງແພງເກີນກວ່າເຂດ. ນັບແຕ່ເດືອນກັນຍາຈົນມາຮອດປັດຈຸບັນນີ້ ນັບວ່າເປັນຂ່າວດີໜຶ່ງເຂົ້າມາສູ່ໃນເຂດຂອງພວກເຮົາທີ່ໃຊ້ຈ່າຍໃນປັດຈຸບັນ. ຂ່າວຈາກເມືອງ Murfreesboro ທີ່ວ່າການເມືອງ Murfreesboro ໄດ້ມີຈ້າງທະນາຍຄວາມປະຈຳເມືອງຄົນໃໝ່. ທະນາຍຄວາມທີ່ປະຈຳເມືອງຄົນໃໝ່ນີ້ຈະມີເງິນປະຈຳປີ 155,000 ຕໍ່ປີ. ນັບວ່າເປັນຂ່າວໜຶ່ງທີ່ມີທາງເຈົ້າໜ້າທີ່ ແລະ ມາເບິ່ງດູແລທາງດ້ານກົດໝາຍ ແລະ ວຽກງານຕ່າງໆຂອງເມືອງ ເພື່ອໃຫ້ແລ່ນ ແລະ ປະຕິບັດສະດວກດີ. ນັບວ່າເປັນຂ່າວດີເຂົ້າມາສູ່ພີ່ນ້ອງໃນເຂດເມືອງ Murfreesboro ເປັນຢ່າງດີ. ຂ່າວຈາກ Nashville ຂ່າວແຈ້ງວ່າທາງເຈົ້າໜ້າທີ່ເຂດ ໂດຍສະເພາະແມ່ນຫ້ອງການວ່າການຂອງລັດ ຜູ້ວ່າການລັດ Tennessee ໄດ້ມີໂຄງການອັນໜຶ່ງທີ່ວ່າຊົດຊ່ວຍລູກຫຼານຂອງພວກເຮົາໃຫ້ເຂົ້າໃນວິທະຍາໄລ ເຊິ່ງມີກຳນົດ 2 ປີ. ໃນໂຄງການທີ່ເອີ້ນວ່າທາງລັດ Tennessee ມີການໃຫ້ຄຳໝັ້ນສັນຍາເພື່ອຢາກຊຸກຍູ້ໃຫ້ລູກຫຼານຂອງເຮົາໄດ້ເຂົ້າຮ່ຳຮຽນໃນວິທະຍາໄລ ແຕ່ລະຄົນໃຫ້ມີການສຶກສາດີ ເພື່ອຈະໄດ້ວຽກງານດີ ແລະ ມາຊ່ວຍຄອບຄົວ. ນັບວ່ານັກສຶກສາທີ່ເຂົ້າໄປຮ່ຳຮຽນໃນໂອກາດນັ້ນ ກໍຈະຕ້ອງມີການຜູ້ໃຫ້ຄວາມຄິດຄວາມເຫັນ ເພິ່ນເອີ້ນວ່າ mentors ໝາຍຄວາມວ່າທາງລັດ Tennessee ຕ້ອງການປະມານ 1,500 ຄົນ ເພື່ອໃຫ້ມາຊຸກຍູ້ ແລະ ເປັນຄຽງບ່າຄຽງໄຫຼ່ ຫຼືວ່າເປັນຄູໃຫ້ກຳລັງຈິດກຳລັງໃຈແກ່ນັກຮຽນ. ນັບວ່າເປັນໂຄງການອັນໜຶ່ງທີ່ລູກຫຼານຂອງພວກເຮົາຄວນເຂົ້າຮ່ຳຮຽນ ແລະ ຄວນສະແຫວງຫາວິຊາໃສ່ຕົນເອງໃຫ້. ຂ່າວຈາກເຂດ Rutherford ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງບໍລິຫານຂອງເຂດການປົກຄອງຂອງ Rutherford ຄືເຊິ່ງມີສີ່ຕົວເມືອງ ທາງເຈົ້າໜ້າທີ່ ແລະ ປວງຊົນສະເໜີເຫັນວ່າທາງເຈົ້າໜ້າທີ່ຂອງເຂດການປົກຄອງຂອງ Rutherford ຄວນຊຸກຍູ້ ແລະ ສົ່ງເສີມໃນການຍານພາຫະນະ ແລະ ການຄົມມະນາຄົມ ເພື່ອໃຫ້ໄດ້ມີການໄປມາສະດວກດີ ແລະ ທຸກສິ່ງທຸກຢ່າງ ໝາຍຄວາມວ່າສະແດງວ່າໃຫ້ທາງການຂອງເຂດ Rutherford ໄດ້ມີການໃຊ້ເງິນຄຳກ່ຽວຊຸກຍູ້ໃນໂຄງການອັນນີ້ ໃນການຄົມມະນາຄົມ ຫຼືວ່າການເດີນທາງຂອງປວງຊົນຈະມີຄວາມສະດວກດີ. ຂ່າວຈາກວິທະຍາໄລແບລັກແມນ ຂ່າວແຈ້ງວ່າທາງເຈົ້າໜ້າທີ່ມີການສຶກສາ ແລະ ດີອົກດີໃຈນຳ ຈະທຳພິທີໃຫ້ກຽດແກ່ນັກສຶກສາທີ່ຈາກໂຮງຮຽນວິທະຍາໄລແບລັກແມນ ຈຳນວນ 270 ຄົນ ທີ່ໄດ້ມີໂອກາດໄດ້ຮ່ຳຮຽນວິຊາຕ່າງໆ ຈາກມະຫາວິທະຍາໄລ ໂດຍສະເພາະແມ່ນເນັ້ນໜັກໃສ່ເຂົ້າໃນການສຶກສາຕໍ່ໄປ. ເພາະສະນັ້ນ ໂຄງການດັ່ງກ່າວໄດ້ຖືນັບວ່າເປັນກຽດທີ່ໄດ້ຈັດສະຫຼອງໃຫ້ກຽດແກ່ນັກຮຽນທີ່ໄດ້ພົວພັນໃນການວິຊາການຮ່ຳຮຽນໃນຂັ້ນມະຫາວິທະຍາໄລ ທີ່ໃນວາລະທີ່ຕົນຍັງຢູ່ ກຳລັງຮຽນວິທະຍາໄລຢູ່ໃນໂຮງຮຽນແບລັກແມນນີ້ ນັບວ່າເປັນຂ່າວດີມາແກ່ພີ່ນ້ອງເຮົາທີ່ ຄະນະກຳມະການສຶກສາຂົງເຂດເມືອງເມີຟີສໂບໂຣ ກຳລັງພິຈາລະນາ ແລະ ສຶກສາກ່ຽວກັບເລື່ອງການວາງ ແລະ ຂະຫຍັບຂະຫຍາຍຂອບເຂດ ແລະ ເນື້ອທີ່ແຫ່ງອື່ນ ເພື່ອ ເພິ່ນເອີ້ນວ່າ ຣີໂຊນິງ ໝາຍຄວາມວ່າການປ່ຽນລະບົບໜຶ່ງໃຫ້ມາເປັນລະບົບໜຶ່ງ. ເພາະສະນັ້ນ ທາງເຈົ້າໜ້າທີ່ຄະນະກຳມະການສຶກສາຂອງເຂດເມືອງກຳລັງສຶກສາ ແລະ ພິຈາລະນາ ແລະ ວາງແຜນຮ່ວມທັງຜູ້ກວດການການສຶກສາຂອງເມືອງອີກດ້ວຍ. ຈາກການສະເໜີຂ່າວຕ່າງໆ ຈະໄດ້ນຳອີກມາໃນໂອກາດຕໍ່ໄປ ເພື່ອໃຫ້ທ່ານໄດ້ມີໂອກາດຕິດຕາມຂ່າວ ເພື່ອກ່ຽວກັບການຂະຫຍັບຂະຫຍາຍເຂດແດນຕ່າງໆອີກດ້ວຍ. ຂ່າວຈາກມະຫາວິທະຍາໄລຕ່າງໆ ຂ່າວຈາກວ່າທາງເຈົ້າ ກ່ຽວກັບເລື່ອງການສຶກສາ ຂໍໂທດ ກ່ຽວກັບເລື່ອງຄະແນນການສຶກສາຂອງນັກຮຽນທີ່ຢູ່ໃນເທນເນຊີ. ຕາມສະຖິຕິຮູ້ສຶກວ່ານັກຮຽນຮ່ຳຮຽນໃນລັດເທນເນຊີ ຮູ້ສຶກວ່າຍັງຢູ່ໃນຄະແນນດີ ແລະ ຢູ່ກ້ຳເກິ່ງດີ. ຮູ້ສຶກວ່າເປັນຂ່າວດີອັນໜຶ່ງແກ່ນັກສຶກສາທີ່ມີຄວາມຕັ້ງອົກຕັ້ງໃຈຮ່ຳຮຽນ ເພື່ອເອົາວິຊາເຂົ້າຮ່ຳຮຽນໃສ່ຕົນເອງ. ເພາະສະນັ້ນເປັນການຂ່າວໜຶ່ງທີ່ວ່າຂໍໃຫ້ລູກຫຼານຂອງພວກເຮົາໄດ້ມີການຮ່ຳຮຽນ ແລະ ເອົາວິຊາໃສ່ຕົວ ແລະ ການສຶກສາເຂົ້າມາໃຫ້ເປັນຮ່ວມເພື່ອປະຕິບັດ ແລະ ໃນການຊອກວຽກງານ ແລະ ໃນຊີວິດໃນອະນາຄົດຕໍ່ໄປ. ນັບວ່າເປັນຂ່າວດີອັນໜຶ່ງທີ່ຮູ້ສຶກວ່ານັກຮຽນຢູ່ໃນລະບົບ ແລະ ລະດັບດີສົມຄວນ. ປະທານມະຫາວິທະຍາໄລ MTSU ຂ່າວຈາກປະທານມະຫາວິທະຍາໄລ MTSU ໄດ້ມີການພະຍາຍາມ ແລະ ສຶກສາ ແລະ ພົວພັນກ່ຽວກັບເລື່ອງການດຶງດູດເອົານັກຮຽນຈາກເຂດການປົກຄອງຂອງວິລຽມສັນ ເຊິ່ງເປັນເຂດໜຶ່ງຢູ່ໃກ້ໆຂອງຣັດເທີຟອດ ເພື່ອຈະໄດ້ເອົານັກຮຽນຜູ້ທີ່ຮຽນດີ ແລະ ເຂົ້າມາມະຫາວິທະຍາໄລ MTSU ເພື່ອໃຫ້ມີ ເທົ່າທີ່ປັດຈຸບັນນີ້ກໍຍັງມີນັກຮຽນໃນເຂດນັ້ນເຂົ້າມາເລີ່ມມາແຮກສົມຄວນ ແລະ ນັບວ່າເປັນຂ່າວດີອັນໜຶ່ງ. ການປ່ຽນປ້າຍລົດ ການປ່ຽນປ້າຍລົດຮູ້ສຶກວ່າພວກເຮົາປ່ຽນປະຈຳປີ ແລ້ວກໍຂະຫຍັບຂະຫຍາຍ ແລະ ເພື່ອຊົດຊ່ວຍໃຫ້ປ້ອງກັນເພື່ອບໍ່ໃຫ້ມີຄົນໄດ້ລັກເອົາປ້າຍລົດ ແລະ ຮູ້ສຶກວ່າມີໜ້ອຍ ແລະ ຂອບອົກຂອບໃຈນຳຜູ້ທີ່ວ່າໄດ້ຊົດຊ່ວຍແກ້ໄຂບັນຫາຕ່າງໆໃຫ້ວ່ອງໄວດີຂຶ້ນ. ປະກາດເດືອນນີ້ເປັນເດືອນໜຶ່ງທີ່ວ່າການຮັບຮູ້ສຳລັບຜູ້ມີນ້ຳຕານໃນເລືອດ ແປວ່າຂໍໃຫ້ມີພະຍາຍາມ ແລະ ສຶກສາ ແລະ ແກ້ໄຂບັນຫາຕ່າງໆ ເພື່ອໃຫ້ຢູ່ໃນສະພາບແຂງແຮງ ແລະ ດີຂຶ້ນ. ຈົບຂ່າວພາກສາລາວ ພວກເຮົາຄະນະຈັດການຂ່າວຈະນຳຂ່າວນີ້ມາສະເໜີອີກຕໍ່ໄປ ແລະ ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີ. ຫາກທ່ານຍັງຢູ່ໃນການປິ່ນປົວ ຂໍໃຫ້ທ່ານຫາຍ ແລະ ຊ່ວງເຊົ້າກັບໄປຢູ່ກັບຄອບຄົວ. ສະບາຍດີ, ລາກ່ອນ.